ສະບາຍດີລູກຄ້າ, ເຮົາຊິມາແນະນຳວິທີການຕິດຕັ້ງສະມາດວອດ S88 ເຊື່ອມຕໍ່ກັບໂທລະສັບເນາະ. ກ່ອນອື່ນເຮົາເຂົ້າໄປດາວໂຫຼດແອັບກ່ອນທີ່ Play Store ເນາະ, ຖ້າແມ່ນ iOS ໃຫ້ເຂົ້າໄປທີ່ App Store ເນາະ. ຫຼັງຈາກທີ່ເຮົາເຂົ້າຢູ່ Play Store ແລ້ວ ໃຫ້ເຮົາພິມຄົ້ນຫາຄຳວ່າ HiWatch Fast HiWatch HiWatch ໂຕນີ້ເນາະ HiWatch Plus. ຫຼັງຈາກທີ່ເຮົາອັນນັ້ນແລ້ວ ໃຫ້ເຮົາກົດຕິດຕັ້ງເນາະ. ຫຼັງຈາກເຮົາຕິດຕັ້ງເສັດແລ້ວ ໃຫ້ເຮົາກົດເປີດເລີຍ ແລ້ວກົດຕົກລົງ ກົດອະນຸຍາດ. ຮອດຂັ້ນຕອນນີ້ແມ່ນໃຫ້ເຮົາເຂົ້າໄປເປີດບລູທູດໃນໂທລະສັບຂອງເຮົາກັບບລູທູດໃນໂມງເນາະ. ເຮົາຈະເຊື່ອມຕໍ່ອັນບລູທູດຜ່ານໂທລະສັບກັບໂມງ. ວິທີເປີດບລູທູດໃນໂມງເນາະ, ເວລາເຮົາເປີດຂຶ້ນໜ້າແບບນີ້ເນາະ, ໃຫ້ເຮົາເອົາມືປັດຂຶ້ນມາເບື້ອງນີ້ເນາະ, ເອົາມືປັດຂຶ້ນແລ້ວຈະເຫັນແບບນີ້ເນາະ. ໂຕນີ້ຈະເປັນສັນຍະລັກບລູທູດ ເປັນຮູບໂທໂຕນີ້ເນາະ. ໂຕນີ້ເຮົາກໍກົດເປີດບລູທູດແລ້ວ. ຫຼັງຈາກທີ່ເຮົາເປີດບລູທູດ ແມ່ນໃຫ້ເຮົາເຂົ້າມາທີ່ອັນບລູທູດໃນໂທລະສັບເນາະ. ຊື່ບລູທູດໂມງຂອງເຮົາຈະແມ່ນ S88 S88 ອັນນີ້ເນາະ, ກົດເຊື່ອມໄດ້ເລີຍ ແລ້ວກົດຈັບຄູ່. ໂຕນີ້ເນາະ ເຂົາເຈົ້າຂຽນວ່າໃຊ້ງານຢູ່ ສະແດງວ່າເຮົາເຊື່ອມໄດ້ແລ້ວ. ຫຼັງຈາກທີ່ເຮົາເຊື່ອມໄດ້ແລ້ວ ໃຫ້ເຮົາມາທີ່ອັນແອັບທີ່ເຮົາດາວໂຫຼດມື້ກີ້ເນາະ HiWatch Plus ແລ້ວໃຫ້ມາທີ່ໜ້າອຸປະກອນ. ຈະເຫັນເຂົາຂຽນວ່າຜູກເນາະ, ໃຫ້ເອົາມືກົດເຂົ້າຢູ່ນີ້ ແລ້ວກົດອະນຸຍາດ. ໂຕນີ້ຊື່ບລູທູດຂອງເຮົາຈະແມ່ນ S88 ເນາະ, ໂຕນີ້ເຮົາກໍກົດເຊື່ອມເລີຍ, ລໍຖ້າໃຫ້ມັນໂຫຼດໂຕນີ້ສຳເລັດທັງສີ່ອັນ. ອັນນີ້ສະແດງວ່າເຮົາຕິດຕັ້ງໄດ້ແລ້ວເນາະ, ເຮົາເຊື່ອມຕໍ່ກັບໂມງໄດ້ແລ້ວ, ມັນຈະຂຶ້ນແບບນີ້ເນາະ, ມັນຈະບອກວ່າໄຟເຮົາຍັງຈັກເປີເຊັນ ຈັກເປີເຊັນເນາະ. ຖ້າເຮົາຈະໄປຫຼິ້ນວັດແທກການເຕັ້ນຂອງຫົວໃຈ ເຮົາກໍເຂົ້າບ່ອນນີ້ເນາະ, ເລີ່ມວັດຈາກນີ້. ໂຕນີ້ແມ່ນການເຕັ້ນຂອງຫົວໃຈເນາະ, ມັນກໍຈະລິງຜ່ານໂມງເນາະ. ຖ້າລູກຄ້າບໍ່ວັດຢູ່ໃນແອັບ ກໍສາມາດວັດໃນໂມງໄດ້ນະ. ໂຕນີ້ ໂຕນີ້ 60 ໂຕນີ້ມີຫຼາຍເນາະ, ຖ້າເຮົາຢາກວັດໂຕໃດ ການນອນ ການຫຍັງ ການເຕັ້ນຂອງຫົວໃຈ ແລະ ອົກຊີເຈນໃນເລືອດມີຢູ່ນີ້. ເຮົາຈະມາເປີດວິທີການແຈ້ງເຕືອນໃນແອັບເນາະ, ໃຫ້ເຂົ້າມາທີ່ໜ້ານີ້ນະ. ຖ້າເຮົາຢາກໃຫ້ແຈ້ງເຕືອນໂຕໃດ ເຮົາກໍເປີດໂຕນັ້ນນະ. ຕົວຢ່າງ ໃຫ້ແຈ້ງເຕືອນ WhatsApp ເປີດ WhatsApp. ໂຕນີ້ມັນຈະລິງໃຫ້ເຮົາກົດໄປອະນຸຍາດ, ເຮົາກໍກົດອະນຸຍາດຢູ່ໃນໂທລະສັບ ການຕັ້ງຄ່ານະ. ນີ້ເຮົາກໍເປີດ, ຄັນມີຄົນແຊັດ ຫຼືວ່າຄົນໂທຜ່ານ WhatsApp ເຮົາ ມັນຈະແຈ້ງເຕືອນຢູ່ໂມງເຮົາ, ບໍ່ວ່າຈະເປັນ Facebook. ຄັນເຮົາບໍ່ຢາກໃຫ້ແຈ້ງເຕືອນ ເຮົາກໍປິດນະ. ໂຕນີ້ການປ່ຽນພື້ນຫຼັງ ແມ່ນໃຫ້ເຂົ້າທີ່ການຕັ້ງຄ່າ ການມຸມໝາຍເລກ ໂຕນີ້ນະ. ຄັນເຮົາຢາກໄດ້ໜ້າປັດໂຕໃດ ແມ່ນເຮົາກົດເລືອກໂຕນີ້ແລ້ວ install ເນາະ ຕິດຕັ້ງ. ສົມມຸດວ່າເຮົາຢາກໃສ່ຮູບຕົວເອງ ແມ່ນໃຫ້ເຂົ້າໜ້າປັດພື້ນຫຼັງຮູບສຸດທ້າຍເນາະ, ເຮົາເຂົ້າບ່ອນນີ້ ແລ້ວເຮົາເລືອກຕົວໃດຕົວໜຶ່ງທີ່ ແລ້ວມັນຈະຂຶ້ນໜ້ານີ້ ໃຫ້ເຮົາເພີ່ມຮູບເຂົ້າມາ ເພີ່ມຮູບ. ເຮົາຢາກໄດ້ຮູບຕົວໃດ ເຮົາກໍເລືອກ. ຕົວຢ່າງ ເຮົາຈະເອົາຮູບໂຕ ຮູບນີ້ເນາະ, ເຮົາກໍກົດອະນຸຍາດນີ້ ເລືອກຮູບນີ້ ຕິກແບບນີ້ເນາະ, ສະແດງວ່າເຮົາຂຶ້ນໜ້າປົກໂມງໄດ້. ຄັນເຮົາຢາກໄດ້ຮູບພື້ນຫຼັງໂຕນີ້ ເຮົາກໍກົດຢູ່ນີ້ເນາະ, ກົດ install ຕິດຕັ້ງນີ້ ມັນກໍຈະຂຶ້ນໂຊຢູ່ໜ້າໂມງເຮົາເນາະ. ອັນນີ້ຖືວ່າເຊື່ອມຕໍ່ໄດ້ແລ້ວໂຕນີ້.